Nia mo tampo, ki mo tampo, ki. Kama nai hai li, kama nai hai bơ, đi đang ơi. ໂອເຄເນາະພີ່ນ້ອງເນາະ ຕອນນີ້ກະຈ້ຳຮີດແລ້ວເນາະພີ່ນ້ອງເນາະ. ອັນນີ້ແມ່ນຫຍັງເນາະ? ເປັດ ເປັດຫຼືໄກ່ນີ້? ເປັດ ເປັດ. ແກງໄກ່ເນາະພີ່ນ້ອງເນາະ. ກ່ອນຈະໄປຊົມຄລິບວິດີໂອ ຢ່າລືມ ກາບສະບາຍດີທຸກຄົນເນາະ ມື້ນີ້ເຮົາກໍເປັນມື້ທີ່ວ່າເຮົາໄປປັ່ນເຂົ້ານຳອ້າຍນ້ອງເນາະພີ່ນ້ອງເນາະ ແຕ່ວ່າຕອນນີ້ຫາກໍມາແຕ່ເຮືອນກ່ອນ ບັນຍາກາດກໍເລີ່ມແຈ້ງແລ້ວພີ່ນ້ອງເອີຍ. ຈັ່ງໃດກໍພາໄປຊົມຕອນທີ່ວ່າເຮົາປັ່ນເຂົ້າເນາະພີ່ນ້ອງເນາະ ຕອນນີ້ກຳລັງກຽມຢູ່ພີ່ນ້ອງເອີຍ ຖ້າກິນເຂົ້າກິນນ້ຳກ່ອນເນາະ ກະຊິປະມານ 9 ໂມງນີ້ແຫຼະປັ່ນເຂົ້າພີ່ນ້ອງເອີຍ. ນີ້ ຕອນນີ້ເຮົາກໍມາອັນໜ້າອ້າຍນ້ອງເຮົາເອງເນາະທຸກຄົນເນາະ. ພີ້ ຕຸອັນພຸ້ນເນາະ ຖຽງນາເນາະ. ນີ້ງົວຄວາຍກໍມີເບິດທຸກຄົນ. ປ້າ ງາມແຮງ ແບບບັນຍາກາດງາມແຮງທຸກຄົນ. ຕອນນີ້ກໍມາແຕ່ເຊົ້າໆ ພີ່ນ້ອງເອີຍ. ຜູ້ໃດກໍເບິ່ງຄລິບເຮົາກໍຝາກຕິດຕາມເຮົາແດ່ທຸກຄົນເດີ ເພາະວ່າຊ່ອງຢູທູບເຮົານະ ແບບຄົນຕິດຕາມຫາກະ 900 ເນາະພີ່ນ້ອງເນາະ. ແຕ່ວ່າເຮົາຢາກມີກຳລັງໃຈກັນນະ ຢາກເຮັດຄລິບໃນທາງຢູທູບນີ້ເນາະ ເພາະວ່າຢູທູບນີ້ມັນສ້າງລາຍໄດ້ໄດ້ເນາະ. ແຕ່ວ່າຈັ່ງໃດກໍມີແຕ່ຝາກເປັນກຳລັງໃຈໃຫ້ພອນແດ່ເດີທຸກຄົນເດີ. ຕອນນີ້ກໍມື້ນີ້ກໍເປັນມື້ທີ່ວ່າໄປປັ່ນເຂົ້າເນາະພີ່ນ້ອງເນາະ. ອັນນີ້ກະເປັນກອງໜຶ່ງເນາະ ທີ່ກອງເຂົ້າ ກໍເຂົ້າກອງໄວ້. ນີ້ພີ່ນ້ອງເອີຍ ໂອ້ ຄວາຍບັກເຖິກພີ່ນ້ອງ ຄວາຍເຖິກເດ້ນີ້ແຫຼະພີ່ນ້ອງເອີຍ. ນີ້ພີ່ນ້ອງ ຢູ່ທົ່ງນາເນາະ ຍາມນີ້ກໍແລ້ວກ່ຽວເຂົ້າກ່ຽວນາເນາະ ກໍເລີຍຈະມີວາງວຽກຫຼາຍເນາະ ກ່ຽວເຂົ້າກ່ຽວນ້ຳແລ້ວນະ. ມີຈັກຄົນມື້ນີ້ນ້ອງ? ສີ່ຫ້າຄົນປະມານນັ້ນແຫຼະ. ໂອ້ ຫຼາຍເດ້. ອັນນີ້ແມ່ນຫຍັງເນາະ? ເປັດ ເປັດຫຼືໄກ່ນີ້? ເປັດ ເປັດ ເບິ່ງຕີນມັນນີ້ກໍຮູ້ແລ້ວ. ໂອ້ ນີ້ເນາະ ແນວກິນທີ່ວ່າກິນມື້ນີ້ເນາະພີ່ນ້ອງເນາະ. ແມ່ນ ນີ້ ໂຕໄກ່ໃຫຍ່ໆ ພີ່ນ້ອງເອີຍ. ເບິ່ງ ເຮົາຊິໄປເບິ່ງກອງເຂົ້າ ດຽວຈັກໜ້ອຍຕັນ. ນີ້ພີ່ນ້ອງເອີຍ ມີແບ້ ມີຄວາຍ ມີງົວ ຄົບເລີຍຢູ່ນີ້ນະ ຢູ່ຖຽງນາເນາະ. ນີ້ ອັນນີ້ຄືຈັກປັ່ນພີ່ນ້ອງເອີຍ. ເຂດເຮົາກໍເຂົາເຈົ້າຈະໃຊ້ເປັນຈັກປັ່ນໂຕນີ້ເດີ ມັນບໍ່ຕ່າງ ມັນຕ່າງກັບແບບຈັກປັ່ນຢູ່ແຖວນັ້ນນະ ມັນເປັນຈັກໃຫຍ່ ໂຕນີ້ເປັນຈັກນ້ອຍເນາະພີ່ນ້ອງເນາະ. ນີ້ກອງເຂົ້າເນາະພີ່ນ້ອງເອີຍ. ໂອ້ ພີ່ນ້ອງ ໂອ້ ມາພີ່ນ້ອງ ມາໜ້ອຍພີ່ນ້ອງເອີຍ ມາໜ້ອຍ. ນີ້ເນາະ ມື້ນີ້ກໍຊິປັ່ນເຂົ້າໂຕນີ້ແຫຼະ. ນີ້ ຄາວດຽວ ຄາວດຽວເນາະນ້ອງເນາະ. ແມ່ນ ຄາວດຽວ ຄາວດຽວ. ນອນນາບໍ່? ແມ່ນ. ຈັກມື້ແລ້ວນອນ? ສີ່ມື້. ພີ່ນ້ອງເອີຍ ນອນນາພີ່ນ້ອງເອີຍ. ນີ້ນາເນາະ. ໂອ້ ໃສ່ມີແສງໂຊລາເຊວນີ້ສະບາຍເນາະນ້ອງເນາະ. ມີງົວມີຄວາຍ ໂອ້ ຄັກໆໆ ນອນຢູ່ນີ້ນະ. ນີ້ນານ້ອງຄົນນີ້ເນາະພີ່ນ້ອງເອີຍ. ມື້ນີ້ກໍຊິປັ່ນເຂົ້າ ມີແຕ່ຖ້າເບິ່ງຕອນທີ່ວ່າເຮົາປັ່ນເຂົ້າເດີພີ່ນ້ອງເດີ ຄລິບ ຫຼືວ່າເຮົາຊິເບິ່ງຕອນກິນເຂົ້າເນາະ. ຊິປະມານນີ້ທຸກຄົນ. ນີ້ເນາະພີ່ນ້ອງເນາະ ຕອນນີ້ກໍກິນເຂົ້າພີ່ນ້ອງເອີຍ. ກິນເຂົ້າແລ້ວ ແລ້ວກໍຊິເລີ່ມປັ່ນເຂົ້າເນາະພີ່ນ້ອງເນາະ. ນີ້ ອາຫານແບບນີ້ເລີຍພີ່ນ້ອງເອີຍ ກິນແກງໄກ່ເນາະພີ່ນ້ອງເນາະ ອາຫານແຊບໆ. ນີ້ພີ່ນ້ອງ ຕອນນີ້ກໍປັ່ນເຂົ້າແລ້ວເນາະພີ່ນ້ອງເດີ ຕອນນີ້ກໍປັ່ນເຂົ້າແລ້ວເນາະ. ນີ້ພີ່ນ້ອງເອີຍ ນີ້ ປັ່ນແລ້ວ ປັ່ນແລ້ວພີ່ນ້ອງ. ຄົນປັ່ນກໍປະມານສີ່ຫ້າຫົກຄົນນີ້ແຫຼະທຸກຄົນເອີຍ. ນີ້ ຈັກນ້ອຍໆເນາະ ແຕ່ພໍໄດ້ໃຊ້ງານໄດ້ເດີທຸກຄົນເອີຍ. ໂຕນີ້ແກບພີ່ນ້ອງເອີຍ ແກບເນາະໂຕນີ້. ນີ້ກອງເຂົ້າພີ່ນ້ອງເອີຍ ຕອນນີ້ກຳລັງປັ່ນຢູ່ເນາະພີ່ນ້ອງເນາະ. ພໍຫຼັງຈາກທີ່ປັ່ນເຂົ້າແລ້ວເນາະທຸກຄົນເນາະ ອັນນີ້ ຕອນນີ້ຈັກຍັງຄ້າງຢູ່ ແຕ່ວ່າ ພໍໄດ້ຕິດຈັກຄືນ ມັນກໍສາມາດສະຕາດນັ້ນກໍພໍດີແລ້ວເລີຍທຸກຄົນເນາະ. ໂອ້ ນີ້ພີ່ນ້ອງເອີຍ ໄປເບິ່ງອັນ ເຮົາຈຳຮີດຈຳຄອງເນາະພີ່ນ້ອງເອີຍ. ນີ້ຄືການຈຳຮີດຈຳຄອງພີ່ນ້ອງເອີຍ ເຈົ້າດິນເຈົ້າດອນ ເຈົ້າຖິ່ນເຈົ້າຖານເນາະ. ນີ້ເນາະພີ່ນ້ອງ ມື້ນີ້ກໍມາປັ່ນເຂົ້າພີ່ນ້ອງເອີຍ ແຕ່ລືມເອົາເຫຼົ້າເນາະ. ໂອ້ ເທວະດາບໍ່ຮັບແລ້ວແບບນີ້ນະ ເຈົ້າທ່ານບໍ່ຮັບແລ້ວ ບໍ່ມີເຫຼົ້າ ເຈົ້າທ່ານຢາກກິນເຫຼົ້າ. ມື້ນີ້ເນາະ ເຮົາຖ້າຟັງອ້າວເຮົານະ ຈຳຮີດພີ່ນ້ອງ ຖ້າຟັງເພິ່ນເວົ້າເນາະ ວ່າເວົ້າອີ່ຫຍັງແດ່ເນາະ. ເຮົາແບບເກີດລຸ້ນຫຼັງນະ ບໍ່ຮູ້ເວົ້າວ່າແບບຈຳຮີດຈຳຄອງເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງເນາະ. ເນີ້ຍກໍເຢືອງ ເຢືອງແຕ່ເຢືອງ ເຢືອງດິນນັ້ນທ່ອນຫຍ້າໃນເອີຍ ເກມາກັນໂຫຫາເຈີເລື່ອງໃນ ເຢືອງ ເຢືອງແຕ່ເຢືອງໄປໃນເທຈາໂດຍເນຍໂມຕຳປອ ຄືໂມຕຳປອ ຄື ກໍມາໃນໄຮລິ ກໍມາໃນໄຮເບີດ ເຢືອງເອີຍ ອັນໃນລະ ໃນລະກໍອອນເນຍມານຳຊ່ວຍ ເຈັບ ປະນອ ກໍມາໃນອອນໄຮເບີດແນ່ນ ໄຮກໍມາຕະມະນະຈາເນາະ ໂດຍໄຮກະເບຍລະຈາເປາະໂຕະເຕລ ກໍມາໃນໄຮເອາະ ກໍມາໃນໄຮເບີດ. ແລະ ໂຕນີ້ກໍຄືວິຖີຊີວິດຂອງຄົນຊົນນະບົດ ຫຼືວ່າຊົນເຜົ່າບຣູມັງກອງເນາະທຸກຄົນເດີ. ນີ້ກໍວິຖີຈຳຮີດຈຳຄອງຂອງເຜົ່າບຣູມັງກອງເນາະ ເພາະວ່າເຂົາຖືສາສະໜາຜີເນາະ ບໍ່ແມ່ນວ່າສາສະໜາພຸດໃດ. ສາສະໜາຜີກໍຕ້ອງໄດ້ຈຳຮີດຈຳຄອງ ຫຼືວ່າຈຳຜີນີ້ແຫຼະທຸກຄົນເອີຍ. ຕອນນີ້ກຳລັງຈຳຢູ່ເນາະທຸກຄົນເນາະ ເອົາໄກ່ໂຕໜຶ່ງ ຂ້າໄກ່ໂຕໜຶ່ງ ເພາະວ່າເຮັດຕາມຮີດຕາມຄອງຂອງເຜົ່າບຣູມັງກອງ. ໃນໂດເຈນລວດ. ເອົາລະ ເອົາລະຕິ. ໂອເຄເນາະພີ່ນ້ອງເນາະ ຕອນນີ້ກໍຈຳຮີດແລ້ວເນາະພີ່ນ້ອງເນາະ. ຕາມຮີດຕາມຄອງຂອງບ້ານເຮົາແຫຼະພີ່ນ້ອງເອີຍ ແບ່ງໃຫ້ເຈົ້າຖິ່ນເຈົ້າຖານເນາະພີ່ນ້ອງເນາະ. ນີ້ກໍຄືແບ່ງໃຫ້ເຈົ້າຖິ່ນເອົາເຂົ້າເນາະ ອັນນີ້ກໍສ່ວນເຮົາພຸ້ນ ພີ່ນ້ອງເນາະ. ກະສຳເລັດສິ້ນມີແຕ່ສ່ຳນີ້ເນາະພີ່ນ້ອງເນາະ ໃນການຈຳຮີດ ຫຼືວ່າຈຳຜີເນາະພີ່ນ້ອງເນາະ ຕາມພາສາບ້ານເຮົາເອີ້ນວ່າຈຳຜີເນາະພີ່ນ້ອງເອີຍ. ມື້ນີ້ກະປັ່ນເຂົ້າເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ເຂົ້າທີ່ປັ່ນໄດ້ແລ້ວເນາະ. ນີ້ພີ່ນ້ອງເອີຍ ໃຊ້ຊີວິດບ້ານໆ ກະຊິປະມານນີ້ແຫຼະພີ່ນ້ອງເອີຍ. ມື້ນີ້ກະມາຊ່ອຍອ້າຍນ້ອງປັ່ນເຂົ້າເນາະພີ່ນ້ອງເນາະ. ຄລິບເຮົາກໍມີແຕ່ສ່ຳນີ້ເດີທຸກຄົນເດີ. ຖ້າຜູ້ໃດທີ່ຮັບຊົມແຕ່ຕົ້ນຈົນຈົບ ກໍຂອບໃຈທຸກໆຄົນທີ່ເບິ່ງຄລິບເຮົາແຕ່ຕົ້ນຈົນຈົບເດີທຸກຄົນເດີ. ບາຍບາຍ.